ຄັ້ງແລກເລີຍທີ່ເຫັນຜູ້ຍິງຕຶກແຫທຸກຄົນເລີຍ ຄວາມແຫ ເອົ້າ ໂດດລົງນ້ຳໂລດ ຖີບລົງ ຖີບລົງ. ສາວໄດ້ປາເລີຍທຸກຄົນ ໂອ້ຍ ເບິດຄຳຊິເວົ້າພີ່ນ້ອງ ໄດ້ບໍ່? ແນວໃດ? ຫຼຸດເລີຍ ເຈົ້າໄດ້ ໂອ້ຍ ໝານບໍ່? ເບິ່ງ ເບິ່ງ ເອົາ ທຸກຄົນ ຕອນນີ້ນ້ອງໆກໍຊິກັບ ປໍ ມື້ນີ້ໝານເນາະ ໃຜຫຼໍ່ ສາມຄົນນີ້ໃຜຫຼໍ່? ສູດແມ່ຄົວຄືສາວແຊັກ ນີ້ລະພີ່ນ້ອງ ວິຖີຊີວິດສາວໂສດສາວສວຍ ພີ່ນ້ອງເອີຍ ເຂດຊົນນະບົດ ຊົນເຜົ່າມັງກອງ ຂະຫຍັນຫຼາຍເດ້ທຸກຄົນ. ນັກບັດເຮົາ ບັດພອມເຮັດ ບັດພອມ. ອ້າວ ແລ້ວລະເດີທຸກຄົນ ຕອນນີ້ນ້ອງໆກໍຊິຍໍພາເຂົ້າໃຫ້ກິນ ເຫັນບໍ່ ປະເພນີຂອງສາວຊົນນະບົດ ຊົນເຜົ່າມັງກອງ. ມາເດີ FC ມາກິນເຂົ້າ ມາເດີ FC ກິນເຂົ້ານຳກັນ. ສະບາຍດີຜູ້ສາວ. ສະບາຍດີ. ປ້າ ມື້ນີ້ໄປໃສນໍ? ຮະ ໄປຊ່ອນ ຊ່ອນອ້າຍບໍ່? ຊ່ອນປາເນາະ ຊ່ອນປາຊ່ອນກຸ້ງ. ແມ່ນຫຍັງນີ້ນ້ອງ ເຫຼົ້າບໍ່? ນ້ຳກິນ. ເອົາ ມື້ນີ້ກໍຊິຕາມຕິດວິຖີຊີວິດສາວລາວເດີທຸກຄົນ ສາວແລດ ສາວກົກ ສາວສວຍບ້ານປ່າ ໝູ່ບ້ານພູນໝາກໝີ່ເດີທຸກຄົນເດ້. ເພາະວ່າເຮົາມື້ນີ້ກະດົນແລ້ວບໍ່ໄດ້ໄປຢ້ຽມໄປຢາມນ້ອງ ມື້ນີ້ກະອັບເດດໃຫ້ FC ໄດ້ຮັບຊົມວິຖີຊີວິດສາວລາວ ເຂດໝູ່ບ້ານນີ້ເດີທຸກຄົນ. ເຂົາເຈົ້າເຂົ້າປ່າເຂົ້າດົງ ເປັນສາວໂສດ ເວລາບໍ່ມີອາຫານຕ້ອງເຂົ້າປ່າແບບນີ້ບໍ່ນ້ອງ? ອໍ ມັນມີເສຫຍັງຢູ່ໃນນີ້ນ້ອງ? ຫຼືວ່າມັນມີໜອງຜາຍບໍ່ ຫຼືວ່າຫຍັງ ໜອງສະບໍ່? ມີໜອງສະບໍ່? ອໍ ໜອງສະໃຜເນາະ? ໂອ້ ສະແດງວ່າຜູ້ສາວເຂດນີ້ນີ້ ຕຶກແຫເປັນບໍ່? ຮະ? ບໍ່ເປັນ ບໍ່ເປັນ. ໂອ້ ກໍຄືນ້ອງເອົາມຸງ ແລ້ວກະແຫໄປຟອມ ແລ້ວກະກະຕ່າ ບ້ານເຮົາເອີ້ນກະຍັງທຸກຄົນ. ນ້ອງໆກະແບບນີ້ແຫຼະພີ່ນ້ອງ ຫາຢູ່ຫາກິນ ບັນຍາກາດຍາມຕອນທ່ຽງໆ ໃກ້ຊິຮອດແລງແລ້ວຕອນນີ້ເນາະ. ພໍດີໄດ້ອາຫານແລງເລີຍທຸກຄົນເລີຍ ມາມື້ນີ້ ອາຫານທ່ຽງແລະ ເຂົ້າທ່ຽງບໍ່ທັນກິນ ກິນແລ້ວບໍ່? ຍັງ ຍັງ. ໂອ້ ຂະຫຍັນເດ້ ສຸດຍອດ. ຂະໜາດນ້ອງໆມາມື້ນີ້ເສື້ອຜ້ານຸ່ງແບບທຳມະດາທຸກຄົນ ອາກາດຮ້ອນຫຼາຍເດ້ ຖ້າຮ້ອນໄປແລ້ວກໍຄືແລ່ນເຂົ້າປ່າເລີຍເນາະ. ມັນມີປ່າຫຼາຍບໍ່ ອັນນີ້ບໍ່? ອັນນີ້ເປັນໜອງລວມບໍ່ເນາະ? ອໍ ລວມທັງສາມໝູ່ບ້ານເນາະ ເຂົາເຈົ້າບໍ່ຂຸດ ຫຼືວ່າເຂົາເຈົ້າມາເບີກອັນນີ້ເນາະ? ດຸດເອົາບໍ່? ມີຫຍັງເຈົ້າຖືນີ້ນະ? ມຸ້ງ ຄືຍາມມື້ແລງຈະເອົາໄປກາງແມ່ນບໍ່? ຢ້ານມຸ້ງ ຊ້ອນແລ້ວໄປກາງ ຢ້ານຍຸງຂົບ ກາງເວັນມາແລ້ວເອົາໄປຊ້ອນປາ. ໂອ້ ໂອ້ ແນວນັ້ນໄດ໋ ແນວນັ້ນເດີທຸກຄົນ. ໂອ້ຍ ສາວກົກໜ້າຊິໜັກກະຕ່າເລີຍທຸກຄົນ ນ້ອງໃສ່ແຫ ນີ້ເຫັນບໍ່? ຊ່ອຍແດ່ເດີ ຊ່ອຍແດ່ເດີ ຂ້ອຍໜັກແລ້ວ. ເອົາ ຕອນນີ້ກະຊິຮອດນ້ຳເດີທຸກຄົນ ຖາມນາງເນາະ ບໍ່ແມ່ນເນາະ ໜອງລູກຂອງບ້ານຕົວນີ້ເນາະ. ນີ້ໜອງຕົວນີ້ ໜອງເຊາະໆ ເຂົ້າມາກ່ອນນັ້ນນະ. ແມ່ນນ້ອງ ນີ້ໆໆ ທຸກຄົນ ຕົວນີ້ແຫຼະ. ເອົາ ທຸກຄົນ ໝູ່ບ້ານນີ້ກະເປັນໝູ່ບ້ານທີ່ຢູ່ນອກຈາກເຊລະນອງເດ້ ໝູ່ບ້ານນີ້ກະບໍ່ໄດ້ຕິດເຊລະນອງ ມັນເປັນດຳລົງຊີວິດຕາມຫ້ວຍນ້ອຍໆ ພີ່ນ້ອງ ກໍເລີຍເຂົາເຈົ້າກະມາຕັນໃຫ້ເປັນນ້ຳໃຫຍ່ ກໍເລີຍເຂົາເຈົ້າກະຊິລ້ຽງປູ ລ້ຽງປາ ລ້ຽງຫອຍ ວິຖີຊີວິດເຂດຊົນນະບົດເດີທຸກຄົນ. ຄັນບໍ່ລ້ຽງ ຄັນກະເຮົາຫາຢູ່ຫາກິນ ມັນກະບໍ່ມີອາຫານທຸກຄົນ ເປັນໝູ່ບ້ານນອກທີ່ສຸດຂອງຕົວເມືອງພີ່ນ້ອງ. ມື້ນີ້ກະຊິພາ FC ໄດ້ຮັບຊົມຕາມຕິດວິຖີຊີວິດນ້ອງສອງຄົນສາວລາວຄົນນີ້ພີ່ນ້ອງ. ການດຳລົງຊີວິດກະບໍ່ແມ່ນເລື່ອງທຳມະດາເດີທຸກຄົນ ສຸດຍອດຫຼາຍເລີຍພີ່ນ້ອງເອີຍ. ສະແດງວ່ານ້ອງນີ້ເວລາເຂົ້າປ່ານີ້ບໍ່ຕ້ອງໃສ່ເນາະ ເກີບໃຫຍ່ໆນະເນາະ. ຄັນຖ້າໃສ່ເກີບໃຫຍ່ກໍຄືເວລາກັບບ້ານບໍ່ໄຫວແລ້ວ ມັນໜັກເດ້. ສາວກົກສາວແລດ ຄືໄກແທ້ ເຈົ້າເວົ້າວ່າໄກວ່າ ກັບມາເອົາລົດຈັກເປັນຫຍັງ? ໂອ້ ຕົວຂ້ອຍຍ່າງແລ້ວເທື່ອເຈົ້ານີ້ ຍ່າງເອົາ ແອບກຳລັງກາຍ ແອບກຳລັງກາຍ ອອກກຳລັງກາຍ ເຂົາວ່າຍ່າງເອົາ ອອກກຳລັງກາຍ. ໜັກບໍ່ແຫນະ ມາຖືກໍໄດ້ ອ້າຍພາຍເຂົາກໍໄດ້ ໜັກບໍ່? ມາ ໃຫ້ຖືນ້ຳ ມາ ໃຫ້ອ້າຍຖືຊ່ອຍ ຖືຊ່ອຍອັນນີ້ກໍໄດ້ ໄປ ນະ ນ້ອງຕາແບກແຫບັດນີ້ ເຈົ້າແນວໃດກໍເຈົ້າຕຶກຢູ່ແລ້ວແຫນະ ເຈົ້າໄດ້ຢູ່ແລ້ວມື້ນີ້ນະ. ນ້ອງກົກບໍ່ສະບາຍຫຼາຍມື້ແລ້ວ ກໍເລີຍຊ່ອຍນ້ອງທຸກຄົນເອີຍ. ປ້າ ເສັ້ນທາງນີ້ບໍ່ນ້ອງໆ ເວລານ້ອງເຂົ້າປ່າຫາຢູ່ຫາກິນບໍ່? ໂອ້ ພໍດີເຈົ້າເຄີຍໄປບໍ່ນ້ອງ? ທາງໄປຫາໜໍ່ໄມ້ແລ້ວຕົວນີ້ນະແມ່ນບໍ່? ໄປຫາໜໍ່ໄມ້ທາງນີ້ເນາະ. ແມ່ນ. ເຂົ້າເມືອງກໍທາງນີ້ບໍ່? ເຂົ້າເມືອງບໍ່? ບໍ່ຖືກທາງນີ້ບໍ່? ແມ່ນ. ອັນນີ້ເປັນທາງໄຮ່ທາງນາເນາະ ອອກໄຮ່ອອກນາອອກສວນເດີທຸກຄົນ ຫາຢູ່ຫາກິນ ເປັນໝູ່ບ້ານຢູ່ກັບທຳມະຊາດອຸດົມສົມບູນເດີທຸກຄົນ ມີໜໍ່ໄມ້ຫຼາກຫຼາຍເລີຍ ເປັນຕາມ່ວນເດີພີ່ນ້ອງ ມາເຂດນີ້ພີ່ນ້ອງ. ຢູ່ໜ້າພຸ້ນບໍ່ມີນ້ຳດື່ມບໍ່ ສາວກົກ ຄືເອົານ້ຳໄປແຕ່ເຮືອນພີ້? ບໍ່ມີ. ບໍ່ມີເນາະ. ຄືມີ ໂອ້ ແມ່ວິກໃຜນີ້? ສາວເລັດ ແມ່ວິກເຈົ້າບໍ່? ໂອ້ ສາວເລັດ ສາວລາວເຂດນີ້ປູກໄມ້ວິກເດີທຸກຄົນ ແຕ່ພາສາໄທເອີ້ນຈັກໝາກຈັກກົກອີ່ຫຍັງນີ້ ເຮົາກໍຊິແປບໍ່ໄດ້ພີ່ນ້ອງເອີຍ. ນີ້ກົກອັນນີ້ລະ ເຂົາເຈົ້າກໍມາປູກໃນລາວເຮົາພີ່ນ້ອງ ຊາວລາວຫຼາຍໆຄົນມາປູກໄວ້. ອັນນີ້ກໍຄືໄມ້ວິກສາວແລດ ເຈົ້າກໍປູກບໍ່ສາວກົກ ເຈົ້າບໍ່? ປູກຄືກັນເນາະ. ແຮ່ງດິນກວ້າງ. ໂອ້ ຄັນມີທຶນຫຼາຍໆນີ້ ລົງທຶນປູກຢາງພາລາໄດ້ເລື່ອງແລ້ວ ສາວກົກເຈົ້ານະ ດິນເຈົ້ານະ ຂ້ອຍເຫັນແລ້ວ. ຖ້າຜູ້ໃດເອົາສາວກົກນີ້ສຸດຍອດເດ້. ດິນເຈົ້ານະຫັ້ນນະກວ້າງ ດິນກວ້າງ ເປັນຫຼາຍສິບເຮັກຕາເລີຍທຸກຄົນ. ດິນນັ້ນພິລຶກກວ້າງອີ່ຫຼີ. ໂອ້ຍ ເມື່ອຍແລ້ວ ບໍ່ໄຫວ ບໍ່ໄຫວ ເສັ້ນກອງ ບໍ່ໄຫວ ມັນເຈັບຕີນນີ້ເຮົາ ມັນເຈັບຕີນໄດ໋. ຜູ້ສາວບໍ່ປາກບໍ່ເບົາ ທີມງານເຮົາວ່າບໍ່ໄຫວແລ້ວ. ເອົາ ຕອນນີ້ນ້ອງໆກໍມາຮອດໜອງແລ້ວເດີທຸກຄົນ ບ້ານເຮົາກໍຊິໄປເອົາປາເລີຍບໍ່ທ່ຽວ. ເຮັດໄດ້ຍັງໄດ້ປາບາດນີ້ນະ ນ້ຳຫຼາຍແທ້. ໂອ້ ມີຮອດສອງໜອງເນາະເຈົ້ານະ. ໜອງນີ້ບໍ່ສາວກົກ ໜອງນີ້ບໍ່? ໂອ້ ມີສອງໜອງ. ບໍ່ມີ. ບໍ່ ໜອງບໍ່ທັນນະ. ອັນນີ້ນາບໍ່? ອໍ ອັນນີ້ກໍຄື ນ້ອງລ້ຽງຫຍັງແດ່ຢູ່ນີ້ນ້ອງ ນ້ອງລ້ຽງຫຍັງແດ່? ລ້ຽງໝູ. ລ້ຽງໝູ ຢູ່ໃນໜອງກໍລ້ຽງໝູ. ນ້ອງເຈົ້າຈະໃສ່ຫຍັງແດ່? ໃສ່ກຸ້ງ ຫອຍ ຈະເອົາໄວ້ຢູ່ນີ້ບໍ່? ແມ່ນ. ອໍ ປາ. ປາເຈົ້າກໍໄດ້. ຫອຍຫຼາຍເດ້ ກຸ້ງກໍຫຼາຍ ຂ້ອຍເຫັນນະ. ຖ້າບໍ່ໄດ້ກຸ້ງກໍຄືໄດ້ຫອຍກໍດີ. ເອົາ ທຸກຄົນ ອັນນີ້ກໍຄືເປັນຈຸດທີ່ຊາວລາວໄປຫາປາເດີທຸກຄົນ. ເຈົ້ານະສາວກົກ. ແມ່ນ. ຄັນເວລາເຈົ້າລົມຜູ້ບ່າວ ຄືຜູ້ບ່າວມາຢູ່ນີ້ ມານັ່ງລົມຜູ້ບ່າວຢູ່ນີ້ບໍ່? ລົມຢູ່ໃສ? ເຈົ້າເຄີຍໄປບໍ່ຖຽງນານ້ອຍ? ບໍ່ເຄີຍ. ຄິດວ່າໄປນຳຜູ້ບ່າວ. ບໍ່ໄດ້ໄປ. ຖ້າວ່າມີຄົນຮັກແລ້ວ ຕົກລົງປົງໃຈວ່າຊິເອົາກັນຄັກແນ່ ຊິເປັນຜົວເປັນເມຍ ແລ້ວຄືຕ້ອງໄດ້ມາຢູ່ນີ້ກ່ອນໄດ໋ ແມ່ນບໍ່? ບໍ່ມາກໍໄດ້. ບໍ່ມາກໍໄດ້. ບໍ່ໄດ້ແຫຼະ ຂ້ອຍຕ້ອງພາມາໄດ໋. ສາວແລດນີ້ມາແລ້ວເນາະ. ເອົາ ນ້ອງກໍຊິກຽມເຄື່ອງຂອງທຸກຄົນເອີຍ ຊິລອງ. ບໍ່ມີປີ້ງບໍ່ ສາວກົກ ບໍ່ມີປີ້ງບໍ່? ມີ. ບໍ່ມີ. ໂອ້ ຄິດວ່າມີປີ້ງ ອ້າຍຢ້ານເດ້. ໂຕນີ້ກາງຄືນແລ້ວໄປກາງນອນ ຢ້ານຍຸງຂົບ ກາງເວັນມາແລ້ວໄປຊ້ອນປາ ຂຶ້ນບົກກໍໄດ້ ລົງນ້ຳກໍໄດ້ນະ ມຸງນີ້ກະ. ໂອ້ຍ ຢ່າບ່ອນຄວັນ. ເອົ້າ ມື້ນີ້ນ້ອງເວົ້າວ່າມີປາຫຼາຍ ມື້ນີ້ກໍຄືເປັນແລງກໍຄືສາວແລດເດ້ ສາຍຫາກິນເກັ່ງກໍຄືສາວກົກບໍ່ ສາວກົກ ໄດ້ບໍ່ສາວກົກ? ປາ ຄັ້ງແລກເລີຍທີ່ເຫັນຜູ້ຍິງຕຶກແຫທຸກຄົນເດ້ ຄວາມແຫ. ເອົ້າ ລອງໄປເບິ່ງ. ມັນບໍ່ຖືກທາງນັ້ນນະ. ໂອ້ຍ ຈັ່ງໃດດີ ໄປ. ເອົາເລີຍ. ໂດດລົງນ້ຳໂລດ ຖິ້ມລົງ ຖິ້ມ. ຄັກແລ້ວຜູ້ສາວນີ້. ໄດ້ປາແລ້ວ ໄດ້ປາແລ້ວ. ຈະລ້າງແຫຫຼືຈະຂວ້າງແຫນັ້ນນະ? ຄືວ່າຈະຖິ້ມແຫລົງຫຼາຍ. ນີ້ແກ້ມຸງນີ້ເຈົ້ານະ ໃຫ້ບ່າວບຸນຕາເຮັດຈັກໜ່ອຍນີ້ ແຫໃຫ້ບ່າວບຸນຕາເຮັດ. ເອົາ ເອົາ ເອົາ. ໃຜຊິໃສ່ມອງ ດຽວເອົາມອງລົງໃສ່ກ່ອນ. ໃສ່ມອງກ່ອນ. ເອົາເຂົ້າແກ່ນີ້ ຜູ້ນີ້ມັນປົບຕຳມອງນີ້ ລອງໃສ່ມອງກ່ອນ ແກ່. ແມ່ຍອມໂຊະ ແມ່ຕະໂຊະ. ເຮັດຫຍັງ? ຂອງນ້ຳຢາ ແລະ ອຸ່ນຢູ່ແມ່ຕະ. ບາງຢ່າງມັນກະ ແມ່ທາເຈີ ມອງນີ້ຄືຫ່າງແທ້ ມັນຊິຖືກບໍ່ນີ້ນະ? ມັນຕົກປາໃຫຍ່ໄດ້ ໄດ້ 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 ມອງນີ້ນະ. ປາສອງໂຕ ອ້າຍເຫັນແລ້ວ ປາສອງໂຕໃຫຍ່ໆ ໜ້າຈະໄດ້ສອງໂຕປາ ໄດ້ບໍ່ຫຼາຍດອກຈັກໜ້ອຍ. ເລະຕາມນ້ຳ. ເຮົາມີຄົບຊຸດແລ້ວ ມື້ນີ້ແຫເຮົາກໍມີ ມອງເຮົາກໍມີ ມຸງກໍມີ ມຸງກໍມີ. ຄັນບໍ່ມີນີ້ຖືວ່າເອົາຈັກມາດູບເລີຍ ຄັນບໍ່ໄດ້ປານີ້. ເມື່ອເອົາຈັກມາສູບນ້ຳນີ້ ເອົາຈົນໝົດນີ້. ໂທເອົາຜູ້ບ່າວຝັ່ງໄທມາກິນເລີຍ ຄັນຊ່ຳນັ້ນແຫຼະເນາະ ສາວກົກ. ໃຫ້ຜູ້ບ່າວລົງໄທ ຝັ່ງໄທລົງທຶນມາເລີຍ. ສາວກົກລາວບໍ່ຂີ້ຖີ່ປາດອກ ຂໍພຽງແຕ່ເອົາໃຈມານຳວ່າ ເນາະ ສາວກົກເນາະ. ຂໍພຽງແຕ່ເອົາໃຈມານຳວ່າ ມາແລ້ວໃຫ້ກິນໂລດປານີ້. ໄປ ປັນຕາໜ່ອຍ. ດີແຫຼະ ເອົາເປັນຊ້ອນ. ເອົາ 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 ຖືກະຕ່າໄປນຳຈົ້ານະ. ປາຍັງບໍ່ໄດ້ ຖືກະຕ່າໄປນຳເນາະ. ໂອ້ ນີ້ມີຫອຍແລ້ວນີ້ ນີ້ ຈັບຢູ່ທຸກຄົນ. ຂະຫຍັນຫຼາຍເດີພີ່ນ້ອງ. ກັບຄືນ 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 ກັບຄືນແມ່ ສາວກົກ. ມັນເລິກຫຼາຍບໍ່ໄດ້. ເຮັດດີແມ່ ສາວກົກ ເລິກໄດ໋. ບໍ່ໄດ້ ກັບຄືນ. ປະປຶເລີ ໃຫ້ບ່າວປູຕາລົງນະ. ປະປຶເລີ. ກຸດດອກກໍຍັງເລີຍ. ຂ້ອຍວ່າເຈົ້າໜ້າຈະປົດກ່ອນເຊື່ອເຈົ້ານະ ຊົງເຈົ້ານະ. ຫາໂຕເຄື່ອງເບົາໆ ໃຊ່ໄດ້. ໂອ້ຍ ເຄື່ອງນັ້ນມັນໜັກ ລົງນ້ຳມັນບໍ່ຖືກແລ້ວ ບໍ່ຖືກສູດແລ້ວຄືເຈົ້ານະ. ເອົາ ເບິ່ງຜູ້ສາວໃສ່ໝອງທຸກຄົນ ຄັ້ງແລກທີ່ໄດ້ເຫັນ ຄັ້ງແລກທີ່ໄດ້ເຫັນຜູ້ສາວໃສ່ໝອງ ດຶກແຫໄປພ້ອມ. ນີ້ ເອົາ ຊິໝານຫຼືບໍ່ມື້ນີ້ທຸກຄົນເດ້ ສາວແລັກກັບສາວກົກ. ຂ້າຫຍັງນະ? ນີ້ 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 ກັນນີ້. ນັ້ນບໍ່ນັ້ນ ນັ້ນບໍ່ນັ້ນ. ສາວກົກລອຍບໍ່ໄດ້ ລອງຂ້າເບິ່ງ. ມານບໍ່? ມານເລີຍ ມາແລ້ວ ມາແລ້ວ. ໂອ້ ມາແລ້ວເດີທຸກຄົນ. ເບິ່ງທຸກຄົນ. ເອົາ ໜຶ່ງໂຕແລ້ວ ຜູ້ສາວໄດ້ປາເລີຍທຸກຄົນ. ໂອ້ຍ ເບິດຄຳຊິເວົ້າພີ່ນ້ອງ. ນ້ອງໆ ວ່າຄ່າດອງ 25 ລ້ານ. ຄັນຖ້າຜູ້ໃດມັກເຂດນີ້ໃຫ້ເລີຍທຸກຄົນ 60 70 ເດີພີ່ນ້ອງ. ສາວລາວຂະຫຍັນຫຼາຍເດ້ ເຫັນບໍ່? ຫາປາກໍເກັ່ງ ໃສ່ໝອງກໍເກັ່ງ ຊ້ອນກຸ້ງກໍເກັ່ງ ຕຶກແຫກໍເກັ່ງ. ໂອ້ຍ ເບິດຄຳຊິເວົ້າ. ເບິ່ງນ້ອງຄົນນີ້ລໍຖ້າເນາະ ຈັບປາເນາະ. ໄດ້ປຸດປາບໍ່ເປັນຊ້ຳ. ໄດ້ບໍ່ນ້ອງ? ໄດ້ບໍ່? ແນວໃດ? ຫຼຸດເລີຍ. ເຈົ້າໄດ້. ໂອ້ຍ ແມ່ນຕາອັນນັ້ນກໍຈິດຈິລະ. ກູເຈັດໄວ້ລະ ຕາອໍໝູດຊົກໃໝ່ແກ. ໄດ້ ກູໃໝ່ເກັບເບິດມັນນຳກ່ອນ. ເບິ່ງກ່ອນອາການ. ທິມຂຶ້ນລະ. ປາ ມານແລ້ວ. ເອົາ ຫຼັງຈາກນ້ອງໃສ່ໝອງແລ້ວ ນ້ອງກະຊິຊ້ອນມຸງເດ້ ຊ້ອນກຸ້ງຊ້ອນປາ ໄດ້ຫຍັງກໍເອົານັ້ນເດີທຸກຄົນ. ໄດ້ຫອຍກໍເອົາຫອຍເນາະ. ອ້າຍເຫັນແລ້ວເດີ ຫອຍສອງໂຕເດ້. ໂອ້ ເລິກຕົວນັ້ນຄັບ ໂອ້ຍ ຊີ້ມືເຮົາແລ້ວໄດ້ລົງ ເຮົາເບິ່ງຄັກແລ້ວ. ເລິກອີ່ຫຼີເດີທຸກຄົນເດ້. ວ້າວ ປາ ຄັນເຮົາບໍ່ລົງຢ້ານບໍ່ແລ້ວ. ອີຫຍັງ ຄອງເດ້. ປາກັນແລບ ຜູ້ທາງພຸ້ນມັນຢູ່. ປາກັນແລບເລື່ອຍໄກ. ອັນຕຶບ ປາກັນແລບ. ເຈົ້າໄປລະຂ້າ ໄປລະຂ້ານີ້ນະ. ນ້ອງເຊື່ອໆນະ ປາຫຼາຍ ແຕ່ວ່າເບິດເນາະ. ເບິດເລີຍ. ນ້ອງເຊື່ອໆແຕ່ຕອນນັ້ນ ຕອນເຮົາຊ້ອນຕອນນັ້ນ ອັນນີ້ຄືບໍ່ເຫັນປາເລີຍ. ນ້ອງ ເປັນຈັ່ງໃດຜູ້ສາວ ຜົນງານມື້ນີ້ ໝານບໍ່? ເບິ່ງ ເບິ່ງ ເອົາ ທຸກຄົນ ຕອນນີ້ນ້ອງໆກໍຊິກັບ. ປໍ ຈັກໂຕ? ໂອ້ ສາມໂຕ ສາມໂຕ ມີແຕ່ໂຕໃຫຍ່ໆເນາະ. ໂຕນີ້ໜາວບໍ່? ໜາວເນາະ. ໂອ້ຍ ພີ່ນ້ອງ ນ້ອງໆກໍຊິກັບເລີຍທຸກຄົນ ກັບເຮືອນກັບຊານ. ເປັນຈັ່ງໃດສາວແລດ ໜາວບໍ່ເຈົ້າບໍ່? ໜາວ ໜາວ. ເອົາ ໄປພີ່ນ້ອງ ຈັ່ງໃດເຮົາກໍຊິກັບບ້ານເລີຍທຸກຄົນເອີຍ. ນ້ອງກໍໄດ້ປາແລ້ວພີ່ນ້ອງ ນີ້ ໝານເດີທຸກຄົນ. ເຮົາກໍຊິກັບບ້ານ ໄປຫາປາກັບສາວລາວ. ມື້ນີ້ກໍມາຢູ່ພີ່ນ້ອງ ກັບທີມງານເຮົາສາມຄົນ. ຈັ່ງໃດກໍເຮົາກໍໄດ້ພໍ້ຢູ່ເຮືອນຢູ່ຊານແລ້ວເດີພີ່ນ້ອງ. ສະບາຍດີສາວແຊັກ. ສະບາຍດີ. ຫາກັນມາແຕ່ລ້ຽງແບ້ບໍ່ນ້ອງ? ອໍ ເອົາ ທຸກຄົນ ຫຼັງຈາກທີ່ນ້ອງໆເພິ່ນຫາຢູ່ຫາກິນ ເອື້ອຍເພິ່ນກໍຊິເຮັດກິນປາ ປາ ໄດ້ປາຫຼາຍ. ເອົາ ຕອນນີ້ເຮົາກໍມາຮອດເຮືອນຮອດຊານ ອ້າຍມາສາມຄົນ ນ້ອງມາສາມຄົນ. ຄູ່ແລ້ວໄດ໋ເຮົາໄດ໋. ມື້ນີ້ໝານເນາະ. ໃຜຫຼໍ່? ສາມຄົນນີ້ໃຜຫຼໍ່? ຫຼໍ່ເບິດ ຫຼໍ່ເບິດ. ຕ້ອງມີຜູ້ໜຶ່ງນະ ຫຼໍ່ກວ່າໝູ່ນະ. ໄດ້ປາສາມໂຕມື້ນີ້. ເອົາ ເກັ່ງເດ້ພີ່ນ້ອງເອີຍ ສາວແລກກັບສາວກົກນີ້ ຫາຢູ່ຫາກິນນີ້ເກັ່ງອີ່ຫຼີພີ່ນ້ອງ ໃສ່ມອງຕຶກແຫ. ໂອ້ ຊ້ອນ ໃຫ້ລາວຕຶກແຫ ລາວຖິ້ມແຫ. ຈຶບອັນໃດ ຈຶບອັນໃດ ຕະໂກະແຕດໄວ້ບໍ່? ແບບນັ້ນເລີຍກໍໄດ້. ມາແຕດ ປາດບໍ່? ເຮັດໂລດ ຕາມໂລດ. ໃສ່ກັບຂີ້ບໍ່? ກິນກັບຂີ້. ເອົາອອກກ່ອນກໍໄດ້. ບໍ່ອອກກໍໄດ້ ຈະກິນກໍກິນ. ຢ້ານມັນ ຢ້ານມັນມີດິນບໍ່? ຂີ້ດິນບໍ່? ໂອ້ ໝໍນີ້ກໍມາເຜົາເນາະ ອັນນີ້ເນາະ. ເອົາ ນີ້ລະພີ່ນ້ອງ ເຂດຊົນນະບົດ ເວລາເຮົາໄປຢ້ຽມໄປຢາມ ໂຕນັ້ນນະ ເຮັດອັນນັ້ນແຫຼະ ໂຕນັ້ນນະ. ເຂົາເຈົ້າກະ ເວລາເຮົາຢູ່ຫາກິນ ສາວກົກ ສາວແລດ ຕຳແຈ່ວດິບໂລດໄດ໋ ໂຕນັ້ນໄດ໋ ກິນດິບໂລດໄດ໋ ປາໂຕນັ້ນ. ບໍ່ນະ ໄດ້ນະ ຂ້ອຍມັກນະ ປາດິບນະ. ມັນຈານເຕົາກໍເກາະກໍຮວຍລະ. ກໍແມ່ນນັ້ນເລີຍ ຍາມຕັ້ງຕັກ ເກັບຜັກກາດຂຶ້ນມາ ມີບໍ່ຜັກນະ? ໂອ້ ຜັກຫຼາຍນະ. ໂອ້ ທຸກຄົນນະ ຜັກສະແລດ. ເຂດຊົນນະບົດນີ້ເຂົາບໍ່ໄດ້ຊື້ຜັກນະພຸ້ນ. ຢ່າໃນສວນແລດ ຢ່າກີສວນແຊັກ ຢ່າກີ. ເອົ້າ ບ້ານນອກເດ້ ບ້ານລຳສວນນະ. ຊື້ ປາເຕ້ກີ ກະໄນລະ. ຢ່າກີໂຣແຊັກ. ເອົາ ສູດແມ່ຄົວຄືສາວແຊັກ ຫາກິນກໍຄື ໂອ້ ອີຫຍັງ ປາຍັງຕີງໄດ້. ສາວແຊັກນີ້ເປັນແມ່ຄົວເກັ່ງຫຼາຍເດ້ທຸກຄົນເດ້ ເພິ່ນເຮັດກິນແຕ່ງກິນສຸດຍອດເລີຍພີ່ນ້ອງ. ນີ້ສາວສວຍກຳລັງແກງປາຕົ້ມປາທຸກຄົນເດ້. ເຈົ້າໃສ່ຫຍັງແດ່ນ້ອງ? ແປ້ງບອຍ. ແປ້ງບອຍ. ໂອ້ ຕ້ຽວ ແປ້ງບອຍ ຕ້ຽວກໍຄືເກືອ ແປ້ງນົວ ໝາກເຜັດ ແລ້ວກໍກິນໄປເລີຍເນາະ. ຜັກກໍບໍ່ມີ. ໂອ້ ນ້ອງວ່າຜັກບໍ່ມີທຸກຄົນເລີຍ ບໍ່ໄດ້ປູກຜັກ ບ້ານເຮົາບໍ່ມີນ້ຳຫົດ. ເອົາ ອັນນີ້ຄືສູດສາວແຊັກເດີທຸກຄົນ. ເພິ່ນກະເວົ້າພາສາບາງກອກແດ່ພີ່ນ້ອງ ເວລາຖ່າຍຄລິບນ້ອງກະເວົ້າລາວ ເວົ້າບາງກອກແດ່ທຸກຄົນ. ເພິ່ນເຮັດກິນກະເກັ່ງໆ. ເອົາ ຫຼັງຈາກນ້ອງຫາປາແລ້ວ ຕອນນີ້ໄປເບິ່ງສວນຜັກຊໍກົກ ມື້ນັ້ນຊໍກົກປູກຫຍັງນ້ອຍນະ ຊໍກົກເນາະ. ປາ ເບິ່ງທຸກຄົນ ຜັກ ຜັກກາດ ຜັກຫອມ ຫຼາຍໆເລີຍ. ເປັນຈັ່ງໃດ? ເປັນຈັ່ງໃດໝາກແຕງເຈົ້າໄດ້ກິນແລ້ວບໍ່? ເປັນໝາກແລ້ວບໍ່ ຊໍກົກ? ຍັງ. ຂ້ອຍມາມື້ນີ້ຜັກເຈົ້າຈົນໃຫຍ່ເນາະ ກາຍແຕ່ເຫຍົາ ກາຍແຕ່ເຫຍົາ ກາຍແຕ່ໃຫຍ່ຈົນເຖົ້າແລ້ວ ຜັກຊໍກົກທຸກຄົນ. ເບິ່ງຊໍແລດ ກິນຈົນເບິດ. ແມ່ນ ຈະເອົາຫຍັງເນາະຊໍແລດ? ໂອ້ ມີຜັກຫຼາກຫຼາຍທຸກຄົນ. ອັນນີ້ຈະເປັນສວນຜັກສາວກົກປູກມາພີ່ນ້ອງ ເຫັນບໍ່? ອັນນີ້ກໍຄືໝາກແຕງ ນ້ອງວ່າຊິຂາຍຄັນໄດ້ໝາກ ຖ້າໄດ້ໝາກແລ້ວນ້ອງກໍຊິຂາຍຊື້ບັດເຕີມເງິນ. ນີ້ລະພີ່ນ້ອງ ວິຖີຊີວິດສາວໂສດສາວສວຍພີ່ນ້ອງເອີຍ ເຂດຊົນນະບົດ ຊົນເຜົ່າມັງກອງ ຂະຫຍັນຫຼາຍເດ້ທຸກຄົນ. ຜັກຊາວກົກມາປູກຊຸດນັ້ນນະ ມາວິດີໂອຄອນນະທຸກຄົນ ຊາວກົກກຳລັງປູກ. ຖ້າມາຕອນແລກໆເດ້ ມາຊຸດນີ້ ໂອ້ ຊາວກົກກຳລັງປູກໝາກແຕງ. ຫຍັງ? ຫອມເຈົ້າ ຫອມບົວນີ້ນະ ອັນບໍ່ແມ່ນຕິ ນາງວັດເນາະ ວັດພະຫອມ. ຖາມຫອມຫຍັງ ຫອມບົວລະເວົ້າ ເອົາບົວກໍບົວ. ປາ ໂຕງາມອັນນີ້ ຜັກນີ້ນະ ເຈົ້າໃຊ້ປຸຍບໍ່ກົກ? ໃຊ້ຫຍັງ? ຮະ? ຜັກນີ້ເອົາຊື້ປຸຍໃສ່ບໍ່? ໃສ່ແຕ່ຂີ້ແບ້ ໃສ່ແຕ່ຂີ້ແບ້. ປອດສານພິດເນາະ ບໍ່ມີເຄມີ. ບໍ່ມີ. ຂະຫຍັນຫຼາຍສາວລາວ ເຫັນບໍ່ພີ່ນ້ອງ? ຫຼັງຈາກຫາປາແລ້ວ ນ້ອງກໍຊິເອົາຜັກເຮັດກິນ. ນີ້ລະພີ່ນ້ອງ ຕ້ອນຮັບແຂກມາຢ້ຽມມາຢາມ ສາວເຂດຊົນນະບົດ. ເອົາ ສາວກົກ ຂ້ອຍໄດ້ຍິນຂ່າວໆໃນໝູ່ບ້ານຂອງນ້ອງມື້ນີ້ມີຄົນເສຍຊີວິດບໍ່ນ້ອງ? ແມ່ນ. ໂອ້ ຜູ້ເຖົ້າຫຼືວ່າເດັກນ້ອຍນ້ອງ? ເຖົ້າ. ຜູ້ເຖົ້າເລີຍເນາະ. ໝູ່ບ້ານຂອງນ້ອງນີ້ເຂົາເຈົ້າເຮັດງານລະເບີຄືກັນບໍ່ ຫຼືວ່າຈັ່ງໃດ ຫຼືວ່າເຂົາເຈົ້າໄປຖິ້ມເລີຍມື້ນີ້? ບໍ່ໄດ້ເຮັດ. ອໍ ໄປຖິ້ມເນາະ. ອໍ ພີ່ນ້ອງ ກໍຄືເຂດນີ້ເຂົາເຈົ້າກໍບໍ່ໄດ້ເຮັດງານລະເບີເລີຍທຸກຄົນ. ບາງຄົນກໍເຮັດ. ອໍ ມັນຂຶ້ນກັບແຕ່ລະຄາເຮືອນເນາະ ເຮັດໄດ້. ເອົາ ທຸກຄົນເອີຍ ມາມື້ນີ້ກໍຂໍສະແດງເສຍໃຈນຳຄອບຄົວທີ່ຈາກໄປໃນໝູ່ບ້ານນີ້ທຸກຄົນ. ມັນເຈາະແລ້ວເດ້. ເອົາ ຕອນນີ້ນ້ອງໆກໍຊິລ້າງຜັກ. ອັນນີ້ຜັກຫຍັງ ພາສາບ້ານເຈົ້າເອີ້ນນ້ອງ? ຜັກຫຍັງອັນນີ້? ຜັກອີເລີດນີ້ຜັກຫຍັງ? ອັນໃດນະ? ເອີ ບັດລະບາ ບັດລະບາ. ເຮີ້ຍ ບັດລະບາອີກເດ້. ຜູ້ໜຶ່ງບັດລະບາ ຜູ້ໜຶ່ງບັດສະຫຼອດ. ເອົ້າ ປາ ມື້ນີ້ມີຜູ້ສາວສີ່ຄົນນີ້ທຸກຄົນມານຳ. ສະບາຍດີສາວເຊີ. ປາ ຕຳຫຍັງນີ້ນ້ອງ? ຈະຕຳຫຍັງນີ້? ຕຳໝາກເຜັດ. ຕຳໝາກເຜັດ. ອໍ ຄັກເນາະ ສາກເຈົ້າເນາະ ເບິ່ງໄດ້ກໍໄດ້ຈັບເນາະ. ອັນນີ້ສາວເຊີກັບມາລີແມ່ແອນເດີທຸກຄົນ ເພາະວ່າອັນນີ້ກໍຄືເປັນທີ່ບອມຕາກໍເຄີຍຖ່າຍມາແລ້ວພີ່ນ້ອງ ນາງເອກໃນໝູ່ບ້ານນີ້ຫຼາຍໆຄົນ ທຸກຄົນໃຈດີເດ້ ໜ້າຮັກພີ່ນ້ອງ. ເຂົາເຈົ້າກໍບໍ່ຄິດຄຸຍບໍ່ຄິດຖີ່ ຖ້າແຂກມາຢ້ຽມມາຢາມມື້ໃດ ນ້ອງໆກໍມາຢ້ຽມມາຢາມເຖິງເຮືອນເຖິງຊານ ບໍ່ວ່າຈະເປັນມາບ້ານສາວເຊີ ມາບ້ານສາວແຊັກ ສາວກົກ ສາວແລດ ກໍເຂົາເຈົ້າກໍຕ້ອງມາຫາແບບນີ້ທຸກຄົນເອີຍ ບໍ່ຄິດຄຸຍ. ສຸດຍອດພີ່ນ້ອງ ສາວລາວເຂດນີ້ເບິດຄຳຊິເວົ້າເດີທຸກຄົນ ໃຈດີຫຼາຍພີ່ນ້ອງ. ມາມື້ໃດນ້ອງກໍຍັງໂສດຍັງຊິງເລີຍພີ່ນ້ອງເອີຍ ບໍ່ມີໃຜເອົາພີ່ນ້ອງ ເພາະວ່ານ້ອງໆກໍເປັນຄອບຄົວທີ່ຍາກຈົນ. ມັນເລີ່ມເລີຍ. ສະແດງວ່າມາມື້ນີ້ກໍຄືສາວກົກກັບສາວແລດກໍເມືອຫາປາພັກຜ່ອນເນາະ ໃຫ້ສາວແຊັກກັບສາວເຊີ ເປັນສີ່ພີ່ນ້ອງ ພີ່ນ້ອງ ເຂົາເຈົ້າກໍເປັນພີ່ນ້ອງກັນສີ່ຄົນ. ປາ ຜູ້ສາວຫຼາຍຄັກທຸກຄົນ. ຫຼາຍເດ້ຜູ້ສາວເດ້. ກົກ ຊິຈຸກີ ເອີ. ໜຶ່ງ ສອງ ສາມ ສີ່ ສີ່ ສາມ ສອງ ໜຶ່ງ ຜູ້ສາວສີ່ຄົນ. ໂອ້ ຊີມຫົວແຈ່ວເຈົ້າກໍເນາະ. ມີແຕ່ຄົນເກັ່ງໆເຮັດກິນເດ້. ແຊບ ໄປແມ່. ມີຫຍັງ? ກູເຕົ້າ. ເອີ ຈັບຝາໝໍ້ຮ້ອນ. ຮ້ອນບໍ່? ຈັບຂຶ້ນອີກ. ຈັບເທື່ອທີໜຶ່ງຮ້ອນ ຈັບເທື່ອທີສອງເຢັນ. ເຈົ້າເຊີຄົນງາມ. ຍັງຊິເວົ້າສະແລນ. ເຈົ້າເຊີຄົນງາມ. ໃຫ້ຖາມຂ່າວເຈົ້າໄດ້ບໍ່? ໄດ້. ເປັນແນວໃດກັບໜຸ່ມອາເມລິກາ? ໄປກັນໄດ້ດີຢູ່ບໍ່? ມີຜູ້ບ່າວທາງໄກນະທຸກຄົນ ພຸ້ນແຕ່ສະຫະລັດອາເມລິກາ. ດົນແລ້ວບໍ່ໄດ້ແຊັດຫາ. ດົນແລ້ວບໍ່ໄດ້ແຊັດ. ແມ່ນ. ແມ່ນເຈົ້າບໍ່ຍັງ ຈະມຽງ ແມ່ນເຈົ້າບໍ່ຍັງຮັບອັນນັ້ນບໍ່? ອໍ ໂທຫາເຈົ້າ ເຈົ້າບໍ່ຮັບ. ເຈົ້າໄປໃສຈະມຽງ? ກິນຢູ່ນີ້ຈະມຽງນະ. ບໍ່ຢາກໃຫ້ໝູ່ກິນນ້ຳບໍ່? ຈ້າ. ຈ້າໃນເລີ. ເອົາຈ້າ ມາ ມາພີ່ນ້ອງ. ເອົາ ເອີ້ນ FC ກ່ອນນ້ອງເຊີ ພີ່ນ້ອງ ຈະມຽງນຳກັນເດີ. ເດີພີ່ນ້ອງ ຈະມຽງເດີ. ໄດ້ແລ້ວ ຢ່າໄປກິນບ່ອນອື່ນ ຈົນຄໍກິນເຮົາກະ ໃຫ້ກິນຢູ່ນີ້ວ່າລາວຈະກິນ. ໂອ້ຍ ແຊບເນາະ ແບບບ້ານເຮົານີ້ກິນໝາກອີ່ຫຍັງນີ້ນະ ແດະບໍ່? ແມ່ນ. ອໍ ສິ່ງທີ່ເຮົາມັກກໍຄືໝາກຖົ່ວແຮ່ທຸກຄົນເອີຍ ເຮົາປູກມາ ແນວໃດຍັງບໍ່ສຸກບໍ່ທາງນັ້ນນະ? ໄປ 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 ອີ່ຫຍັງ ເຜັດຫຼາຍບໍ່? ເອົາ ຕອນນີ້ແມ່ຄົວເຮັດກິນກໍສຸກແລ້ວເດີທຸກຄົນ ມີອາຫານແຊບໆ ມີກ້ອຍປາ ກ້ອຍກຸ້ງ ແລ້ວກະຕົ້ມປາ ແກງປາ ພີ່ນ້ອງ ສົດໆ ເບິດຄຳຊິເວົ້າເດີທຸກຄົນ. ມາມື້ນີ້ສີ່ສາວມາຢ້ຽມມາຢາມມື້ນີ້ ເພາະວ່າເຮົາກະກິນຄວາມສາມັກຄີກັບສາວລາວສາວໂສດໝູ່ບ້ານນີ້ທຸກຄົນ ສາວສວຍບ້ານປ່າ ສາວບ້ານພູນໝາກໝີ່ເດີທຸກຄົນ. ອ້າວ ແລ້ວລະເດີທຸກຄົນ ຕອນນີ້ນ້ອງໆກະຊິຍໍພາເຂົ້າໃຫ້ກິນ ເຫັນບໍ່ ປະເພນີຂອງສາວຊົນນະບົດຊົນເຜົ່າມັງກອງ ເຂົາເຈົ້າກະ ຫຼັງຈາກມາຫາປາຫາຢູ່ຫາກິນ ນ້ອງກະຊິຍໍເຂົ້າໃຫ້ກິນອີກເດີ. ເອົາ ນ້ອງໆ ເອີ້ນ FC ກິນເຂົ້າກິນນ້ຳແດ່ເດີ. ມາເດີ FC ມາກິນເຂົ້າ. ສາວແລກຄົນງາມ ມາເດີ FC ກິນເຂົ້ານຳກັນ. ນີ້ຈະໂດຍມັນໂຕະເດີ ນີ້ ເພິ່ນວ່າຈະໂດຍໄດ້ປະລົວ. ເອົາ ເອົາ ທີມງານເຮົາຫິວເຂົ້າຫິວນ້ຳແລ້ວເດີທຸກຄົນເອີຍ. ຜູ້ສາວກະຫິວເຂົ້າຫິວນ້ຳຄືກັນ. ເບິ່ງພີ່ນ້ອງ ອາຫານກະແຊບໆເດ້ ແມ່ຄົວເພິ່ນເຮັດກິນແຊບຫຼາຍ. ສາວແຊກພີ່ນ້ອງ ສາວແຊກບອກວ່າ ກິນແລ້ວເດີອ້າຍ ຂ້ອຍກິນແລ້ວ ອີ່ມແລ້ວ ເພິ່ນວ່າ. ມາແມ່ສາວແຊກ ກິນນຳກັນແມ່ສາວເຊີ. ອາເຊີ ອາແຊກ ອາແຊກ ອາເຊີ ປາ ກິນສົດໆເລີຍບໍ່? ໂອ້ ກິນໄດ້ເນາະ ໃຫ້ໝາກສິບເລີຍ. ແຊບໆທຸກຄົນ ນີ້ ສາວລາວກິນແບບບ້ານໆ ອະລ່ອຍມາກ. ມາ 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 ໂອ້ ສຸດຍອດເລີຍທຸກຄົນເອີຍ. ແຊບ ມັນແຊບ. ນີ້ ຄົນມັກກິນດິບ ເຫັນບໍ່ທຸກຄົນ ສຸຂະພາບແຂງແຮງເດ້. ຫິວແຮງບໍ່? ອໍ ມາ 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 ຜູ້ສາວສອງຄົນກິນເຂົ້າ ປາສອງຖ້ວຍຈົນເບິດ ເຂົ້າສອງຕິບຈົນເບິດ. ນີ້ບໍ່ພີ່ນ້ອງເອີຍ ເພິ່ນວ່າເພີ່ມພະລັງກ່ອນຈັກໜ້ອຍພີ່ນ້ອງ ໃຫ້ມີແຮງ. ເພິ່ນວ່າຫາປາມື້ນີ້ເມື່ອຍໃສ່ໝອງຕຶກແຮ່ ຊ້ອນມຸ້ງຊ້ອນປາອີກ. ໂອ້ຍ ພີ່ນ້ອງເອີຍ ເບິດຄຳຊິເວົ້າ ຂະຫຍັນຫຼາຍເດ້ພີ່ນ້ອງ. ຫາຢູ່ຫາກິນເອງພີ່ນ້ອງເອີຍ ບໍ່ມີເງິນບໍ່ມີຄຳຢາກຊື້ອາຫານຢູ່ໃນເມືອງ ມີແຕ່ຫາຂອງປ່າຂອງດົງ ຫາກິນຕາມທຳມະຊາດເດີພີ່ນ້ອງ. ແຊບເນາະ. ນ້ອງກະບໍ່ໄດ້ກິນເຂົ້າທ່ຽງພີ່ນ້ອງເອີຍ. ກິນແລ້ວຍິ້ມ ກິນແລ້ວຍິ້ມ ກິນແລ້ວຕີກັນ ຊົກມວຍ. ຫຼັງຈາກກິນເຂົ້າກິນນ້ຳແລ້ວ ສາວໆກະຊິປັດກວາດເຮືອນຊານແບບນີ້ແຫຼະທຸກຄົນ. ສາວລາວເຂດຊົນນະບົດ ເຫັນບໍ່? ເຮືອນຊານບ້ານຊ່ອງເຮົາກະມັນບໍ່ຫຼູຫຼາຄືເຮືອນຢູ່ໃນເມືອງນີ້ ຢູ່ໃນເມືອງ ຢູ່ໃນຊານ. ໂອ້ຍ ບໍ່ຖືກທຸກຄົນ ຢູ່ໃນເມືອງ. ໂອ້ ອີຫຍັງເນາະ ປາ ຄໍເຈົ້າເນາະ ສະກົກ ອີຫຍັງ ສຽງຫຍັງອຸກອັກອຸກອັກນະ. ເອົາ ພີ່ນ້ອງ ມື້ນີ້ກະເປັນນີ້ລະພີ່ນ້ອງ ມາຢ້ຽມມາຢາມສາວລາວເຂດຊົນນະບົດ. ເປັນຈັ່ງໃດສາວກົກ ກິນເຂົ້າມື້ນີ້ອີ່ມບໍ່ນ້ອງ? ອີ່ມເນາະ ແຕ່ເມື່ອຍຫຼາຍ. ຈັ່ງໃດກະມື້ນີ້ອ້າຍຂໍກັບກ່ອນເດີນ້ອງເດີ. ມື້ນີ້ຂໍຂອບໃຈຫຼາຍທີ່ຕ້ອນຮັບອ້າຍເປັນຢ່າງດີ ແລ້ວກະຂໍຂອບໃຈອີກເທື່ອໜຶ່ງ ກໍຄືແມ່ຄົວເຮົາ ນ້ອງສາວແຊັກຄົນງາມທຸກຄົນ. ທັງງາມ ທັງໃຈດີ ທັງຂະຫຍັນເດ້. ເພິ່ນກະຊິແກງກິນປາໃຫ້ເຮົາກິນ ທີມງານເຮົາກິນ. ເພິ່ນເວົ້າວ່າມີອາຫານໃຫ້ ເພິ່ນກະຊິຍໍປາໃຫ້ກິນ ແລ້ວກະຫຼັງຈາກນັ້ນກໍຄືເຮົາຊິກັບບ້ານເດີນ້ອງເດີ. ອີກມື້ໜ້າ ຖ້າມີເວລາວ່າງກໍມາຢ້ຽມມາຢາມກັນໃໝ່ເນາະ. ບາຍບາຍ FC ແນ່ນ້ອງ ບາຍບາຍ.